ດີ ແຕ່ຢ່າໂງ່. ຄວາມສົງສານບໍ່ໄດ້ແປວ່າຍອມໃຫ້ໃຜມາຢຽບກໍໄດ້. ຈົ່ງເມດຕາຢ່າງຮູ້ຂອບເຂດ. ໃນສັງຄົມທີ່ເຕັມໄປດ້ວຍມົນລະພິດ, ຄວາມໃສອາດຈະບໍ່ແມ່ນຄຸນນະທຳໃນໂຕເຈົ້າກໍໄດ້ ຖ້າມັນເຮັດໃຫ້ເຈົ້າເຈັບປວດແບບຊ້ຳໆ. ຝຶກໃຫ້ຕົວເອງມີເລ່ຫຼ່ຽມ ບໍ່ໄດ້ແປວ່າເຮົາເອົາໄປທຳລາຍໃຜ, ພຽງແຕ່ສ້າງມັນຂຶ້ນມາເພື່ອປົກປ້ອງຕົວເອງ. ກັບບາງຄົນເຈົ້າບໍ່ຈຳເປັນຕ້ອງເປີດໃຫ້ໝົດ ຫຼື ປິດຕາຍໄປເລີຍກັບບາງຄົນ. ຢູ່ກັບຄົນທີ່ຢາກຈະເອົາຊະນະ, ການຢືນຖຽງກັນມັນອາດຈະບໍ່ແມ່ນໜ້າທີ່ຂອງເຈົ້າ. ເຜີໄປຕອບໂຕ້ຍາມໃດ ຖືວ່າເຂົ້າທາງ, ເພາະວ່າເລື່ອງບາງເລື່ອງມັນບໍ່ເຫັນຈຳເປັນຈະຕ້ອງອະທິບາຍຕົວເອງໃຫ້ເຂົາເຈົ້າຟັງເລີຍ. ເຮົາບໍ່ຕ້ອງຊະນະກໍໄດ້, ແຕ່ວ່າປ່ອຍໃຫ້ເຂົາເຊື່ອວ່າເຂົາຊະນະໄປນະດີແລ້ວ. ບໍ່ຫຼິ້ນຕາມເກມ, ເຂົາກໍເສຍໃຫ້ເຮົາແບບທີ່ເຂົາບໍ່ຮູ້ໂຕ. ຖ້າອົດບໍ່ໄດ້ຢາກເວົ້າ, ກໍລອງເວົ້າໃຫ້ໜ້ອຍໆ, ແຕ່ວ່າບໍ່ຈຳເປັນຕ້ອງທົນຟັງກໍໄດ້ເດ້. ເລ່ຫຼ່ຽມຂອງຄົນມີສະຕິ ຄືການບໍ່ເລົ່າເລື່ອງຊີວິດຕົວເອງໃຫ້ຄົນບາງຄົນເອົາໄປເປັນອາວຸດເຂົ້າມາທຳລາຍໂຕເຮົາ. ບໍ່ຕອບໂຕ້ດ້ວຍອາລົມ ຄືການເຮັດໜ້າທີ່ຂອງເຈົ້າໄດ້ດີທີ່ສຸດແລ້ວ. ບໍ່ຂໍໃຫ້ໃຜຕ້ອງມາເຂົ້າໃຈຄຳຕອບ.